ສະບາຍດີທຸກຄົນ, ມື້ນີ້ຈອຍກໍຊິມາຕອບຄຳຖາມທີ່ຫຼາຍໆຄົນຖາມຈອຍວ່າ ເຈົ້າມີຄອບຄົວ ຄອບຄົວຂອງຈອຍມີອ້າຍເອື້ອຍນ້ອງຈັກຄົນ ມີທັງໝົດຈັກຄົນ. ມື້ນີ້ຈອຍຊິພາໄປເບິ່ງ ໄປເບິ່ງກັນທຸກຄົນ. ຕອນນີ້ຈອຍກໍຢູ່ນາເດີ ຕອນນີ້ຍັງຢູ່ນາ. ອັນນີ້ຄືຢູ່ນາ ຢູ່ຫ້ອງນ້ຳ. ອັນນີ້ຄືຖຽງນາທີ່ຈອຍນອນຊຸມື້ນີ້ ບໍ່ແມ່ນເຮືອນເດີ ອັນນີ້ແມ່ນຖຽງນາ ຖຽງນາຫຼັງໃຫຍ່ ເພາະວ່າເຮົາເປັນຄອບຄົວໃຫຍ່ເດ້ ເປັນຄອບຄົວໃຫຍ່. ນີ້ຄືຖຽງນາທີ່ຈອຍນອນແຕ່ລະມື້. ນີ້ ເຮົາຊິພາໄປເບິ່ງ ເບິ່ງມາ. ອັນນີ້ຄືຖຽງນາຂອງເຮົາ. ອັນນີ້ບໍ່ແມ່ນເຮືອນເດີ ອັນນີ້ຄືຖຽງນາ. ຈອຍນອນຊຸມື້ກໍແມ່ນນານີ້ແຫຼະ ຈອຍບໍ່ໄດ້ໄປເຮືອນ ເພາະວ່າໄປເຮືອນບໍ່ມີສັນຍານ ຂີ້ຄ້ານໄປເຮືອນຫຼາຍຄົນ. ນີ້ ຖ່າຍຄລິບ ນີ້ເບິ່ງແນ່ ມີຈັກຄົນບັດນີ້. ນີ້ແມ່ເຮົາ ແມ່ຈັກປີລະປີນີ້? 43 8 ປີ ແມ່ໄດ້ 15 ປີ. ວ່າບໍ່ ເອັມ ກູໄດ້ 30 ແລ້ວເດ້. ອັນນີ້ແມ່ໄດ້ປະມານ 42 43. ອັນນີ້ອ້າຍກົກ ອັນນີ້ອ້າຍຜູ້ທີສອງ 45. ແມ່ເຮົາໄດ້ 45 ປີ ອ້າຍກົກນີ້ຈະໄດ້ 30 ແລ້ວນີ້. ແມ່ເຮົາໄດ້ 25 ອັນນີ້ອ້າຍຜູ້ທີສອງ ສ່ວນເຮົາເປັນຜູ້ທີສາມ. 25 ປີ 27 ປີ. ອັນນີ້ໄດ້ 27 ອັນນີ້ອ້າຍກົກໄດ້ 27 ປີ ແມ່ເຮົາໄດ້ 45 ປີ. ນີ້ ເບິ່ງແນ່ທຸກຄົນ ຜູ້ໃດຄວາມຜູ້ເຍີະແລ້ວຍັງຢູ່ນຳພໍ່ແມ່ ຂໍເງິນນຳພໍ່ແມ່ກິນຊຸມື້. ແຕ່ລະຄົນໂຄດຜູ້ເຍີະແລ້ວ ຍັງບໍ່ມີຜູ້ໃດຊິໄປເຮັດເຮືອນຕົວເອງເລີຍ. ຜູ້ໃດຄວາມຜູ້ເຍີະແລ້ວຍັງຂໍເງິນນຳພໍ່ແມ່ກິນຊຸມື້ ແບບນີ້ແຫຼະ. ອັນນັ້ນຄືອ້າຍເຮົາສອງຄົນ ແລ້ວກະເຮົາຍັງມີອີກນ້ອງສາວຄົນໜຶ່ງ ນ້ອງຊາຍຄົນໜຶ່ງ ເພາະວ່າຈອຍເປັນລູກຜູ້ທີສາມ ແລ້ວກະເປັນຄົນທີ່ແປກໃນຄອບຄົວ ບໍ່ຄືຜູ້ໃດ ໜ້າຕາເກີດມາແປກໆ ແລ້ວກະເກີດມາພິການປາກກະເລີຍ ຈັ່ງຊີ້ລະ. ອັນນີ້ຄືຖຽງນາ ບໍລິເວນຖຽງນາຢູ່ກະຊິແບບນີ້ທຸກຄົນ. ທົ່ງຫຍ້າ ຕົງວ່າຄວາຍກິນຍາມນີ້ ຫຍ້າມັນກະຊິຕາຍ ແບບມັນຕາຍກະຊິເປັນສີເຫຼືອງຈັ່ງຊີ້ແຫຼະ ແຕ່ວ່າຍາມຝົນມາມັນຈະຂຽວຈີໄປໝົດເລີຍ. ອັນນີ້ຄືບໍລິເວນຖຽງນາເຮົາ ຄືວ່າແຫຼະ ເຮົາມີອ້າຍນ້ອງຮ່ວມກັນທັງໝົດຫ້າຄົນ ຈອຍເປັນລູກຜູ້ທີສາມ ແຕ່ງງານແຄ່ຄົນດຽວ ຄືອ້າຍຜູ້ທີສອງຫັ້ນແຫຼະ. ອ້າຍຜູ້ທີໜຶ່ງກໍຍັງຢູ່ຄົນດຽວ ເຮົາກໍຄົນດຽວໝົດເລີຍ. ສ່ວນນ້ອງສາວກັບນ້ອງຊາຍກໍເປັນຄົນລະເລງໃນເມືອງ ຍັງບໍ່ໄດ້ມາເຮືອນ ເພາະວ່າຜູ້ໃດກໍຮຽນຈົບໝົດແລ້ວ ຕ້ອງລະເລງ ຫາຊີວິດ ເອົາ ຫາທາງເອົາຕົວລອດຂອງຕົວເອງ. ທາງລົດໄປໃນເມືອງ ບ້ານກໍຊິໄປທາງນີ້. ດຽວຈອຍຊິໄປແຕ່ງກິນກ່ອນທຸກຄົນ ແຕ່ງກິນສູ່ເຂົາເຈົ້າກິນ. ເຂົາເຈົ້າເອົາກົກຢາງໃສ່ຖົງ ກົກຢາງໃສ່ຖົງ ແລ້ວຈອຍກໍຊິແກງຜັກສູ່ກິນ. ແນວກິນເຂົາກິນແຕ່ລະມື້ສ່ວນຫຼາຍມັກກິນຜັກ. ອັນນີ້ເຮືອນຄົວຖຽງນາ. ອຸ້ຍ ຜັກໂຄດກົກເຍີະທຸກຄົນ ເບິ່ງມາ ຊິແກງແນວໃດກິນໃຫ້ມັນໝົດ ຜັກໂຄດກົກເຍີະເລີຍ. ກົກດຽວນີ້ໂຄດເຍີະເລີຍ ຜັກນີ້ ຜັກທີ່ປູກແບບທຳມະຊາດ. ອັນນີ້ແຫຼະ ບໍ່ຍຸເປັນພະຍາເດີ ຖຽງນາຫຼາຍຄົນ ຈັ່ງຊີ້ແຫຼະ ຢູ່ກັນຫຼາຍຄົນ. ແລ້ວພົບກັນໃໝ່ຄລິບໜ້າທຸກຄົນ ວ່າແລ້ວກໍໄປ ບາຍບາຍ.